ບຸນບັ້ງໄຟທາດນາງສາມຜິວໃນປີນີ້ ແມ່ນຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີບັ້ງໄຟເຂົ້າຮ່ວມຫຼາຍກວ່າ 4,000 ບັ້ງ ເພື່ອບູຊາ ແລະ ຖວາຍແກ່ທາດນາງສາມຜິວ, ເຊິ່ງເປັນສາວງາມທີ່ມີຜິວພັນສາມສີ ໄດ້ແກ່ ສີຂາວ, ສີໄຂ່ ແລະ ສີຟ້າ. ບ້ານທາດ ເມືອງທົ່ງມີໄຊ ແຂວງໄຊຍະບູລີ ຈັດງານບຸນບັ້ງໄຟຂຶ້ນຢ່າງຍິ່ງໃຫຍ່, ມີບັ້ງໄຟເຂົ້າຮ່ວມຫຼາຍກວ່າ 4,000 ບັ້ງ ເພື່ອຈູດຖວາຍແກ່ທາດນາງສາມຜິວ ແລະ ເພື່ອຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ, ຊຶ່ງເປັນບຸນປະເພນີທີ່ສືບທອດກັນມາເປັນເວລາດົນນານ ແລະ ມີບັ້ງໄຟຫຼາຍກວ່າທຸກເມືອງໃນທົ່ວປະເທດ, ສ້າງຄວາມຕື່ນຕາຕື່ນໃຈແກ່ນັກທ່ອງທ່ຽວ. ບຸນດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ຫາ 23 ເມສາ 2026 ຜ່ານມານີ້. ທາດນາງສາມຜິວມີຕຳນານເລົ່າຂານກັນວ່າ ໃນເມືອງແຫ່ງນີ້ມີຍິງສາວຄົນໜຶ່ງໜ້າຕາສວຍງາມ, ຄວາມງາມຂອງນາງໃນວັນໜຶ່ງໄດ້ປ່ຽນແປງສາມຄັ້ງ. ໃນຕອນເຊົ້າ ຜິວຂອງນາງໄດ້ປ່ຽນເປັນສີຂາວປານຢອງຝ້າຍ, ບາດຍາມຕອນທ່ຽງກໍກາຍເປັນສີໄຂ່ ແລະ ຕອນຄ່ຳກໍປ່ຽນເປັນສີຟ້າ. ຊາວບ້ານຊາວເມືອງໄດ້ຫາເລື່ອງໃສ່ນາງວ່າເປັນຄົນເຂັດຄົນຂວາງ, ບໍ່ຍອມໃຫ້ນາງຢູ່ຮ່ວມບ້ານຮ່ວມເມືອງ. ຈາກນັ້ນ ເສນາອາມາດກໍໄດ້ໄປກາບທູນຕໍ່ພະຍາ ແລະ ຂໍໃຫ້ພະຍາຂ້ານາງຖິ້ມ ຫຼື ໄລ່ອອກຈາກເມືອງ, ແຕ່ພະຍາກໍຄຳນຶງເຖິງຄຸນງາມຄວາມດີຂອງພໍ່ນາງທີ່ມີຕໍ່ບ້ານເມືອງ, ສະນັ້ນຈຶ່ງລົງໂທດດ້ວຍວິທີໃຫ້ນາງ ແລະ ແມ່ຂອງລາວປູກຕົ້ນຈຳປາໃສ່ພະລານຫີນອ້ອມວັດພູ. ຖ້າຫາກວ່າຕົ້ນຈຳປາບໍ່ໃຫຍ່, ບໍ່ມີດອກ, ແມ່ນບໍ່ໃຫ້ສອງແມ່ລູກຢູ່ເມືອງນີ້ອີກ ຫຼື ບໍ່ກໍຂ້າຖິ້ມ. ສອງແມ່ລູກກໍໄດ້ເຮັດຕາມຄຳສັ່ງຂອງພະຍາ, ໂດຍໄດ້ນຳເອົາຕົ້ນດອກຈຳປາໄປປູກລຽບຕາມວັດ, ຕົ້ນໃດກໍຂຽວງາມເປັນດອກບານ, ສົ່ງກິ່ນຫອມໄປທົ່ວວັດພູ. ເມື່ອເປັນດັ່ງນັ້ນ, ພະຍາກໍພໍພະໄທ, ແຕ່ຊາວບ້ານ ແລະ ເຈົ້າຂຸນມຸນນາຍກໍຍັງອິດສາບັງບຽດ ແລະ ກຽດຊັງທັງສອງແມ່ລູກ. ໃນເວລາຕໍ່ມາ, ແມ່ຂອງນາງກໍໄດ້ເສຍຊີວິດ, ນາງຈຶ່ງໄດ້ຢູ່ຄົນດຽວ, ທ່າມກາງຄຳປ້ອຍດ່າທຸກມື້ທຸກວັນ. ມື້ໜຶ່ງນາງຈຶ່ງໄດ້ຕັດສິນໃຈໜີອອກຈາກເມືອງ ໂດຍບໍ່ມີຈຸດໝາຍປາຍທາງ. ຕໍ່ມານາງໄດ້ໝັ້ນໝາຍກັບລູກຊາຍພະຍາເມືອງຖ້ຳ ແລະ ໄດ້ພ້ອມກັນເດີນທາງກັບມາເມືອງ, ແຕ່ບໍ່ທັນຮອດ ຍ້ອນມັນຄ່ຳກ່ອນ. ດັ່ງນັ້ນກໍເລີຍພັກນອນຢູ່ບ້ານປາງຄາ, ແຕ່ຢູ່ບ້ານນີ້ເພິ່ນບໍ່ໃຫ້ລັກຢູ່ສູ່ນອນນຳກັນກ່ອນການແຕ່ງດອງ, ຖ້າຫາກບໍ່ເຄົາລົບປະເພນີນີ້ກໍຈະມີອັນເປັນໄປ. ແຕ່ຄູ່ບ່າວສາວບໍ່ສົນໃຈຕໍ່ຄຳເຕືອນດັ່ງກ່າວ, ສຸດທ້າຍຮ່າງກາຍກໍຕິດກັນ. ເມື່ອເປັນແນວນັ້ນ, ຊາວບ້ານກໍໄດ້ປ່າວປະກາດໄປເຖິງບ້ານຕ່າງໆ ແລະ ໄດ້ຮອດຫູພະຍາເມືອງຖ້ຳ. ເມື່ອຮູ້ຂ່າວແລ້ວ, ພະຍາກໍໄດ້ມາເບິ່ງ ແລະ ໄດ້ຊອກຫາວິທີເອົາອອກ. ສ່ວນຜູ້ຊາຍບໍ່ມີອັນຕະລາຍຫຍັງ, ແຕ່ແມ່ຍິງກໍຄືນາງສາມຜິວໄດ້ເສຍຊີວິດ. ກ່ອນຈະຂາດໃຈຕາຍ, ນາງໄດ້ສັ່ງວ່າ ໃຫ້ເອົາສົບໄປໄວ້ໃນດົງໃຫຍ່ເໜືອໜອງເທົາກ້ອງເຊີໄຊ ຢູ່ໃຕ້ທົ່ງໃຫຍ່. ການຫາມສົບໃຊ້ເວລາຫຼາຍມື້. ຫຼັງຈາກຮອດເມືອງຫຼົງ, ບ່ອນທີ່ນາງໄດ້ສັ່ງໄວ້ກ່ອນຕາຍ, ຊາວບ້ານເມືອງຫຼົງກໍໄດ້ຈັດພິທີຝັງສົບຂອງນາງ, ແລ້ວກໍ່ທາດກວມສົບນາງເອົາໄວ້, ຈົນກາຍເປັນທາດນາງສາມຜິວຈົນເທົ່າທຸກວັນນີ້. ສະນັ້ນໃນທຸກໆປີ, ຫຼັງຈາກບຸນຕຸດສົງການປີໃໝ່ລາວສິ້ນສຸດລົງ 7 ວັນ, ຊາວເມືອງຈຶ່ງເຮັດບຸນຈູດບັ້ງໄຟ ເພື່ອຖວາຍແກ່ນາງສາມຜິວ ແລະ ໄດ້ກາຍເປັນຮີດຄອງປະເພນີຂອງຊາວເມືອງທົ່ງມີໄຊ ທີ່ໄດ້ສືບທອດກັນມາຈົນເຖິງປັດຈຸບັນນີ້.